ຂົ້າມາບາດນີ້ ອຶ້ງຕຶ້ງຢູ່ພີ່ນ້ອງເອີຍ ເຮືອນຄົວກັບເຮືອນແລ້ວຕ້ອງຍ່ອງຂຶ້ນ ຄັກຫຼາຍ ໃຫຍ່ອະລັງການກວ້າງຂວາງພີ່ນ້ອງເອີຍ ຖືວ່າຊ່ຳຊິຢູ່ບາດນີ້ເນາະ ຖ້າຄົນປົກກະຕິ ເວົ້າງ່າຍໆຊະ ຖ້າຄົນທຳມາຫາກິນໄດ້ ແບບວ່າມັນກວ້າງພີ່ນ້ອງເອີຍ ນີ້ແຫຼະ ແຕ່ວ່າບັນຫາເກີດຊິມາຢູ່ບໍ່ໄດ້ກໍຄືບໍ່ມີຫ້ອງນ້ຳ ແລ້ວກະບໍ່ມີນ້ຳນີ້ແຫຼະເນາະ ທາງພໍ່ຈ່ອຍກັບແມ່ມົດເພິ່ນສົ່ງມາເຍາະເຍີ້ຍຢູ່ພີ່ນ້ອງເນາະ ເພິ່ນໄດ້ອັນ ເພິ່ນໄດ້ຫ້ອງນ້ຳ ເວົ້າເລີຍ ຖົງນະ ເພິ່ນຝາກມາໃຫ້ FC ມີຈັກຖົງບໍ່? ໂຍ ຈັກແຫຼະ ເຈົ້າກໍມີລຸ້ນແລ້ວບໍ່ຈັກ ໄດ້ແພງພວກໃດແລ້ວຢ່າເພິ່ນ ພວກໃດແລ້ວເພິ່ນບໍ່ໃຫ້ ຖົງຍັງບໍ່ຂາດ ເພິ່ນຊິໃຫ້ເທື່ອ ມີແຕ່ຊ່າງວຽງກັບ FC ນະ ບໍ່ໄດ້ຂ້ອຍ ໃຫ້ FC ພໍ່ຕູ້ສອງຄົນໃຫ້ເດືອນນະ ລາງເທື່ອເພິ່ນໃຫ້ພໍ່ຕູ້ກໍມີ ລາວຊິເອົາໄປໃສ່ຫຍັງ? ລາວຢາກໄປໃສ່ຫຍັງ? ບໍ່ ຢາກໃຫ້ລາວໄປໃສ່ລູກຫີນໄປຍິງ ໄປໃສ່ລູກຫີນ ໂອ້ຍ ໃສ່ເຫຼັກກະປູໄປຕອກ ມັນກໍເສຍດາຍໂພດ ບໍ່ແລ້ວ ເທື່ອເພິ່ນເຂົ້າເມືອງເຂົ້າຫຍັງເພິ່ນກໍພາຍ ແຕ່ເຈົ້າ ບໍ່ ບໍ່ ກັນຫຼາຍ ພັນປີຍັງບໍ່ໄດ້ເຂົ້າເມືອງເທື່ອ ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ ຂອບຄຸນມາກໆຄັບ ອ້າວ ພີ່ນ້ອງເອີຍ ໂອ້ຍ ເປີດພາບຂຶ້ນກໍໄດ້ ເຂົ້າມາບາດນີ້ ອຶ້ງຕຶ້ງຢູ່ພີ່ນ້ອງເອີຍ ເຮືອນຄົວກັບເຮືອນແລ້ວຕ້ອງຍ່ອງຂຶ້ນ ຄັກຫຼາຍ ໃຫຍ່ອະລັງການກວ້າງຂວາງພີ່ນ້ອງເອີຍ ຖືວ່າຊ່ຳຊິຢູ່ບາດນີ້ເນາະ ຖ້າຄົນປົກກະຕິ ເວົ້າງ່າຍໆຊະ ຖ້າຄົນທຳມາຫາກິນໄດ້ ແບບວ່າມັນກວ້າງພີ່ນ້ອງເອີຍ ນີ້ແຫຼະ ແຕ່ວ່າບັນຫາເກີດຊິມາຢູ່ບໍ່ໄດ້ກໍຄືບໍ່ມີຫ້ອງນ້ຳ ແລ້ວກະບໍ່ມີນ້ຳນີ້ແຫຼະເນາະ ທາງພໍ່ຈ່ອຍກັບແມ່ມົດເພິ່ນສົ່ງມາເຍາະເຍີ້ຍຢູ່ພີ່ນ້ອງເນາະ ເພິ່ນໄດ້ອັນ ເພິ່ນໄດ້ຫ້ອງນ້ຳ ເພິ່ນໂທສົ່ງຄລິບມາອ້າງ ຂ້ອຍໄດ້ຫ້ອງນ້ຳລະໄດ້ ເພິ່ນວ່າ ອ້າວ ໜຸ່ມທິງ ສະບາຍດີ ໜຸ່ມທິງ ໄດ້ຫຍັງກິນກິ? ສະບາຍດີ ໄດ້ຫຍັງໂຕນະ? ໂຕໄປຂຶ້ນເອົາຫຍັງອັນນີ້ນະ? ນົກ ໄປຂຶ້ນເອົາລູກນົກ ໂອ້ ເອົາໄປສົ່ງມັນນະແມ່ກິ ເອົາໄປ ຮັງມັນໝຸ່ນບໍ່? ຮັງມັນໝຸ່ນລະ ໂອ້ຍ ຕົນມັນໄດ້ບາດນີ້ ມັນເຂົ້າຂອງກະບອມໄດ້ສອງໂຕ ໃຫ້ຕູ້ແກ້ວຢູ່ນີ້ບໍ່ບັດນີ້? ຊິໄປໃສ ບໍ່ຢູ່ໃນເຮືອນນີ້ ຜູ້ໃດເວົ້າວ່າໄປຫັ້ນໄປນີ້ ສະບາຍດີ ສະບາຍ ສະບາຍ ໂອ້ ແມ່ຕູ້ແກ້ວ ມັນຢູ່ໃນເຮືອນນີ້ ຄືເວົ້າແຮງແທ້ ເວົ້າເປັນຕາຢ້ານແທ້ ເອົາ ຂ້ອຍບໍ່ໄດ້ໄປໃສເດ້ ແມ່ນຫຍັງ ເຮັດກິນຫຍັງເນາະ? ໂອ້ຍ ກໍຕົ້ມເຂົ້າ ເອົາ ມາດົນແລ້ວເນາະ ບໍ່ ຫາກະມາຮອດ ມາເບິ່ງ ມັນເຈົ້າຫົວຫາເດີ ຮ້ອນເນາະ ເຮັດໃດຄືກິນຢາແມ່ຕູ້? ນີ້ກໍເປັນອະດີດານ ກິນນ້ຳກ້ອນນ້ຳເຈົ້າຜ່ານມາ ໃຈເຢັນໆ ແມ່ຕູ້ແກ້ວ ໄອ້ເລື່ອງເຮືອນຊານ ຫຼັງສົງການພຸ້ນແຫຼະ ມັນ ຊ່ວງນີ້ມັນເທດສະການ ສົງການມັນກໍດີ ຢາກໄດ້ສະອາບນ້ຳ ຢາກໄດ້ສະອາບນ້ຳ ໂອ້ຍ ໂຕຊິເອົານ້ຳມາໄດ້ຊິໄດ້ໃຊ້ເນາະ ເອົາໄປ ເອົາໄປໂຕກໍໄດ້ເນາະ ລູກຂ້ອຍຍັງບໍ່ໄດ້ ນາງເດຍກໍໄດ້ຊື້ມາແປັບດຽວຮົ່ວລະຢ່າເລີຍ ສະອາບນ້ຳ ອັນເຂົາເປົ່ານະ ເອົາມາ ອັດໂຕ ງາມແຮງພີ່ນ້ອງເອີຍ ເຮືອນອັນໃດ ຮະ? ເຮືອນນ້ອງແຕນນີ້ແຫຼະງາມ ງາມກວ່າໝູ່ເບິດບໍ່? ເອົາ ໃນ ແບບນີ້ບໍ່ເຈົ້າວ່າ ໃນບ້ານຫັ້ນໃດ ເຈົ້າກໍເບິ່ງແດ່ເຈົ້າໄຜ ແຕ່ວ່າມັນນ້ອຍທຳມະດາບໍ່ ໃຫຍ່ກວ່າໂຕເຮືອນ ຊ່ຳຊິເທປູນອີກ ຄັກເນາະ ບໍ່ແມ່ນທຳມະດາ ເພິ່ນເຮັດອະລັງການໃຫ້ ເພິ່ນເຮັດອັນນັ້ນອີ່ຫຼີ ເພິ່ນເຮັດ ເຮັດເຖິງເນາະ ເຮັດເຖິງ ເຮັດ ເຈົ້າກໍບໍ່ຕ້ອງນ້ອຍມົກນ້ອຍໃຈ ບໍ່ ຟ້າວ ເຈົ້າກໍຊິໄດ້ຄືກັນ ໂອ້ຍ ຂ້ອຍມັນບໍ່ອັນນັ້ນ ນິໄສຂ້ອຍນະ ເຈົ້າບໍ່ຄິດ ຂ້ອຍນະເພິ່ນປຸກຫຍັງໃຫ້ຂ້ອຍກໍດີໃຈ ຄະແນນມັນແໜ້ນມັນໜາກວ່ານີ້ ເພາະຂ້ອຍໄດ້ຢູ່ກັບຫຼານຂ້ອຍ ອັນນີ້ມັນເລີ່ມຜຸພັງໝົດແລ້ວເນາະ ພັງພຽງເຈົ້າບໍ່ເຫັນທາງໃນ ເຈົ້າເຫັນທາງນອກຊື່ໆ ຂ້ອຍອີງຕາມບຸນວາສະໜາຂ້ອຍ ໄດ້ສ່ຳໃດຂ້ອຍກໍເອົາ. ແມ່ນບໍ່? ດີແລ້ວແມ່ຕູ້. ລາວໄດ້ກັບບຸນລາວ ຂ້ອຍບໍ່ໄດ້ ນັ້ນຄືໝູ່ໄດ້ບໍ່ໝົດເອີຍ. ກວ້າງເນາະ ຄັກເນາະ. FC ວ່າຄືບໍ່ເຮັດຕໍ່ກັນວ່າຊັ້ນ ກໍເຮັດຕໍ່ກັນຢູ່ເດີພີ່ນ້ອງ ອັນນີ້ນະ ແຕ່ວ່າມັນຊິກວ້າງ ມັນຈັ່ງມີຫ້ອງນອນຢູ່ລ່າງອີກເດ້ນີ້. ຫ້ອງນອນຢູ່ພີ້ເນາະ ກໍມັນຊິກວ້າງ ມີຫ້ອງນອນເນາະ ແຕ່ໃຜຢູ່ເພິ່ນເນາະ. ໂອ້ ມັນກໍຄັກແຮງໂພດເນາະ. ຄັກ ຂ້ອຍກໍວ່າຄັກ. ເຈົ້າກໍຄາດວ່າຄັກແຮງເນາະ. ຄັກແລ້ວ ບໍ່ແມ່ນຂ້ອຍແຍງ ຂ້ອຍແຍງເພິ່ນເຮັດລະອຽດລະອົງນະ ເຮັດ ຂ້ອຍເບິ່ງ ຂ້ອຍລຳນີ້ມັນຫຍັງ ມັນຫຍັງ ບໍ່ແມ່ນຂ້ອຍໃນນັ້ນໃນນີ້ດອກ. ເຮັດແໜ້ນຄັກ ແໜ້ນໜາອີ່ຫຼີ. ອໍ ເບິ່ງເດີແມ່ຕູ້ ໄປສຳພາດເບິ່ງທີມງານກ່ອນ ເພິ່ນເຮັດຫຍັງຢູ່ ປຶກສາກັບເພິ່ນກ່ອນ ຄືວ່າໄດ້ອັນນັ້ນ ຂ້ອຍເຫັນໃນຄລິບເພິ່ນ. ອັນນີ້ພີ່ນ້ອງເອີຍ ອັນນີ້ເພິ່ນນອນອູ່ຢູ່. ອ້າວ ສະບາຍດີ. ຢ່າພາມາສຳພາດກັນນາຍ. ບໍ່ ຄືເຫັນໃນຄລິບວ່າໄດ້ຖົງເນາະ ບ່າວແອນ. ໄດ້ຖົງໄດ້ ຍັງບໍ່ໄດ້ຮູ້ວ່າໄດ້ຖົງໄປໃດ. ສະບາຍດີບ່າວແອນ. ສະບາຍດີ ສະບາຍດີ. ໄປຖ່າຍເຫິງເຕີບພຸ້ນກວ່າໄອ້ບອດ. ກະອັນ ໂອ້ຍ ມົວແທ້ກ້ອງນີ້ ພີ່ນ້ອງເບິ່ງຫາມຸມດີໆກັນ ມັນເປັນຫຍັງເນາະນີ້. ໂອ້ ເບິ່ງເຊັດກ້ອງກັນ. ໂອ້ ເຮັດ ອ້າວ ສະບາຍດີ ສະບາຍດີ. ດຽວເຂົ້າມາໃກ້ຫຼາຍກວ່າເນາະ. ເປັນແນວໃດກໍ ໄດ້ເນາະ. ຄືວ່າພາກັນມານັ່ງຢູ່ໃນອູ່ນີ້. ນັ່ງຢູ່ໃນອູ່ແລ້ວ ເຮົາບໍ່ໄດ້ໄປຫຼິ້ນສົງການເນາະ. ແມ່ນ ຄົນຂະຫຍັນເຮັດວຽກເຮັດງານ. ແມ່ນ. ຫາເງິນຫາຄຳໃຫ້ກຸ້ມລູກກຸ້ມເຕົ້າ. ແມ່ນບໍ່? ກໍຍັງບໍ່ກຸ້ມໄດ໋ຕອນນີ້ກໍໄດ້. ເປັນແທ້ເນາະ ງາມແຮງແມ່ຕູ້ແກ້ວວ່າ. ເຮືອນນ້ອງແກ. ແມ່ຕູ້ແກ້ວຢາກໄດ້ແບບນີ້ບໍ່ ລາວກໍໄດ້. ບໍ່ເຖິງຂັ້ນຢາກໄດ້ແບບນີ້ ລາວກໍເວົ້າພື້ນຊື່ໆ. ເວົ້າຫຼືວ່າຊິໃຫ້ລາວທຳຄວາມສະອາດ. ແລ້ວອັນ ເກັບນັ້ນເກັບນີ້ກໍ ຫຼັງສົງການບໍ່ ລົງມືອັນ ໜ້າຈະຫຼັງສົງການພຸ້ນລະ. ລົງມືເຮັດເຮືອນແມ່ຕູ້ແກ້ວຫັ້ນໃດ໋. ເອົ້າ ຍັງ ພີ່ນ້ອງເອີຍ ເຮືອນນ້ອງແຕ້ຍັງບໍ່ໄດ້ແລ້ວ. ຫຼັງສົງການພຸ້ນລະໄດ້ລົງມືເຮັດເນາະ. ເອີ ຕ້ອງຫຼັງສົງການຢູ່ແລ້ວເນາະ ເພື່ອເຮືອນນ້ອງແຕ້ເອງເນາະ. ແມ່ນ ຕ້ອງເຮັດໄປແລ້ວທີລະຫຼັງ. ຕ້ອງເຮັດໄປແລ້ວ. ໂອ້ຍ ລືມສົ່ງໝວກບ່າວແອນ ອັນນີ້ອອກໄປຖ່າຍຄລິບແຂ່ງແດດນີ້. ເອົ້າ ເອົາອອກບໍ່? ເຈົ້າໄປໃສວານນີ້? ຂ້ອຍຢູ່ເຮືອນ ຊິໄປຊິໄດ໋. ເຈົ້າຄືບອກຖ່າຍຄລິບຊັ້ນ? ຖ່າຍໃຜ? ຖ່າຍຄລິບບ້ານນ້ອງແຕ້. ມັນແດດເນາະ ເຫັນເອີຍ. ແດດແຮງເນາະວານນີ້ເນາະ. ນ້ຳກ່ອນ ມາແຕ່ເຮືອນເຢັນຂະໜາດ ພີ່ນ້ອງເອີຍ. ບໍ່ແມ່ນເມືອຫຼິ້ນບຸນບໍ່? ແມ່ນ ແມ່ນເມືອຫຼິ້ນບຸນ ຊວນເຈົ້າກໍບໍ່ເມືອ. ຂ້ອຍພ້າວມາ ຂ້ອຍມາແຕ່ກາງຄືນ ຄືນນີ້ແຫຼະ. ມັນໄກຮະ. ຂ້ອຍມາເຮືອນ 11 ໂມງ 11 ໂມງກາງຄືນໄດ໋. ຈະໄດ້ຈັ່ງບໍ່ພາກັນໄປເຮືອນບ່າວຈ່ອຍ. ບ່າວຈ່ອຍໂທມາ. ແມ່ນ ບ່າວຈ່ອຍຫາຢູ່. ຈົນເມົາເລີຍໂທມາ ໃຜຊິໄປເນາະ. ເບິ່ງໆ ເອົາໄວ້ນີ້ຊະ ບ່າວລີໂທຫາບ່າວຈ່ອຍກ່ອນຈັກໜ້ອຍເນາະ. ໂທຫາລາວເລື່ອງໃດນະ? ເລື່ອງແບບວ່າລາວມີໃຜໄປບຸນເຮືອນລາວ. ເອີ ໂທເບິ່ງດູຊະ. ຈະໄດ້ຈັ່ງບໍ່ໂທຊວນຂ້ອຍວານນີ້ນານ. ຢ່າເວົ້າລະ. ບໍ່ໄດ້ ເຈົ້າບໍ່ໄດ້ໂທຫາຂ້ອຍວານນີ້. ຢ່າເວົ້າໂລດ. ເຈົ້າເຂົ້າໄປເບິ່ງເອົາ ບໍ່ເຊື່ອ ເຈົ້າເຂົ້າໄປເບິ່ງແມ. ແມ່ນໃຜບໍ່ຊວນນະ? ບ່າວຈ່ອຍ. ບ່າວຈ່ອຍຄືບໍ່ຊວນຂ້ອຍ ບ່າວຈ່ອຍ? ເຈົ້າໂທແຕ່ວັນສຸກ. ໃຜໂທກະໃຜໂທກະວ່າບໍ່ໄດ້ໄປ ຖ້າເຮຍບອດ ວ່າຖ້າເຮຍບອດ ວ່າເຮຍບອດກະໂທຫາເຮຍບອດກະແລ້ວ. ບ່າວຈ່ອຍບໍ່ໄດ້ໂທຫາຂ້ອຍຜູ້ດຽວ ໂທຫາເຈົ້າບໍ່? ບໍ່. ວານນີ້ນະ ບໍ່ໄດ້ໂທ. ຈະໄດ້ບໍ່ໂທຫາຂ້ອຍຜູ້ດຽວຈານ. ຫາອຶ້ງເລີຍ ຄັນຂ້ອຍເວົ້າແບບນີ້ ເວົ້າຄວາມຈິງ. ຮັບບໍ່ໄດ້ເລີຍ. ໄດ້ກິນເບຍຢູ່ ຕາຍ. ກິນອີກແລ້ວ. ໂອ້ ບ່າວຈ່ອຍກິນເບຍອີກແລ້ວ. ຕັ້ງໂທດ ມີແຕ່ໃຫ້ກັນຕາຍ. ຂ້ອຍລັກແຊຮອດຄົນແຄມຜາຍ. ຮະ ບ່າວຈ່ອຍບໍ່ອອກມາໃກ້ບໍ່? ບ່າວຈ່ອຍບໍ່ຊວນ. ບໍ່ໄດ້ຢາກແຊ ເຮົາຊິດີ. ຂະໜາດເດັກນ້ອຍສອງສາມຄົນ ອັນຢູ່ກັບພໍ່ຮ້າງນັ້ນ ຂ້ອຍຍັງແຊ ຂ້ອຍລ່ອຍແຊ ເຂົ້າໄປເບິ່ງແດ່ ວ່າຄວາມຂ້ອຍອັນອີ່ຕົນເຈົ້າວິວບໍ່ຂຶ້ນຈັກດີນະ. ແລ້ວເພິ່ນບໍ່ໄດ້ເຂົ້າເບິ່ງໃຊ່ບໍ່? ບໍ່ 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 ບໍ່ໄດ້ເບິ່ງ ມັນເຕືອນມາເພິ່ນລູບຫົວມັນຖິ້ມເດ້. ຢ່າເວົ້ານະ ໂອ້ຍ ຂ້ອຍລົງໄປຂ້ອຍບໍ່ເຫັນເພິ່ນໄດ້ແຊ. ຮະ ສະແດງວ່າບໍ່ເຫັນ ບໍ່ເຫັນຮອດໂຕແຊ. ໂອ້ຍ ເບິດແລ້ວລາບງົວນະຈານ. ໝົດແລ້ວ. ປານນັ້ນຢາກໃຫ້ໝູ່ໄປ. ອ້າວ ມີອ່ານແລ້ວນີ້ ກໍບໍ່ຮູ້ແລ້ວວ່າໄປນັ່ງ. ໃຜນະ? ໃຜນັ່ງນຳ? ຊົນໃນບ້ານນີ້ແຫຼະ. ເອົາ ວາງຊັ້ນນະ. ເອົາ ໂອເຄ. ມັນພາແຂກກໍໄດ້ ກໍໄດ້ ບໍ່ໄດ້ຢາກໃຫ້ກັນເນາະ ແນວນີ້ເອົາແຕ່ຄົນດີເນາະ. ໂອເຄ ຈານ ໂອເຄ ຈະເວົ້າໄປທົ່ວທີບ ເວົ້າທົ່ວທີບວ່າຈ້ອຍນະ. ເອີ ແມ່ນຄວາມລາວເລີຍອັນນັ້ນ ຂອງພັນໃຫຍ່ນະ. ຖົງຂ້ອຍກໍເກົ່າພໍດີ ຂາດແລ້ວຫັ້ນນະ. ຖົງຂາດໄວແທ້. ຈັກເດ້ ອັນນັ້ນນີ້ ໄປເຮັດແນວໃດນະ? ເຮົາພາຍອັນ ພາຍບໍ່ທະນຸຖະໜອມ ບໍ່ທະນຸຖະໜອມແນວໃດ ມັນໃຊ້ງານໜັກ ພາຍກໍມື້. ຖົງບໍ່ແມ່ນຕັ້ງແຕ່ເຫິງແລ້ວ. ຂ້ອຍນີ້ງາມ ຂ້ອຍແພງເດ້. ຜູ້ໃດບໍ່ແພງ? ຂອງຜູ້ໃຫຍ່ຊື້ໃຫ້ ເພື່ອຊິໄດ້ ຈັກວ່າໄດ້ເທື່ອດຽວແລ້ວບໍ່ຈັກ. ຂ້ອຍຊິເອົານຳບ່າວລີແຫຼະຖົງໜຶ່ງ. ແລ້ວແຕ່ຜູ້ໃຫຍ່ແລ້ວ ຜູ້ໃຫຍ່ເພິ່ນວ່າຊິໃຫ້ FC ເບິດ. ໃຫ້ FC ໃສນະ? ເພິ່ນວ່າຊິໃຫ້ພີ່ສີ. ບໍ່ວ່າ. ມີຖົງ FC ນຳພີ່ນ້ອງເນາະ. ດຽວບ່າວລີຊິຈັດກິດຈະກຳວ່າໃຫ້ FC ຄອມເມັນ. ດຽວຊິລໍດູໃນຄລິບບ່າວລີວ່າຊິຈັດກິດຈະກຳວ່າໃຫ້ FC ຄອມເມັນໂຕໃດຖືກໃຈບ່າວລີ. ບ່າວລີຊິເວົ້າແບບນີ້ໃນຄລິບນະ. ດຽວລໍເບິ່ງນຳກັນ. ລະຖົງມູນລະຄ່ານະ ຖົງໜຶ່ງນະ 300 ຫຼຽນ. ໜັກກວ່າຖົງເຮົາພາຍຂອງມື້ນີ້. ເອີ ມັນລາຄາຂຶ້ນເດ້. ມາເດີ ຖົງໜຶ່ງນະ. ບໍ່ໄດ້ແລ້ວ ເພິ່ນຜູ້ໃຫຍ່ເພິ່ນບໍ່ໄດ້ໃຫ້ເນາະ. ມາປັນເດີ. ບໍ່ໄດ້ ຜູ້ໃຫຍ່ເພິ່ນບໍ່ໃຫ້ ຜູ້ໃຫຍ່ເພິ່ນບໍ່ໃຫ້ແລ້ວ ເຮົາບໍ່ສາມາດເອົາໃຫ້ໃຜໄດ້ນະ ແລ້ວແຕ່ເພິ່ນນະ. ຂ້ອຍເປັນ FC ເຈົ້າໃດ໋. ເຮົາກໍເມັນເນາະ. ຂ້ອຍຊິເຂົ້າໄປເມັນເຈົ້າເດີ. ອັນນີ້ນະແລ້ວແຕ່ຜູ້ຫຼັກຜູ້ໃຫຍ່ ເພິ່ນ. ບໍ່ໄດ້ວ່າແມ່ນບໍ່ສົມຄວນເອົາຖົງຍັງໃໝ່ຢູ່. ບໍ່ແມ່ນຮັກສາດີນີ້ແມ່. ໂອ້ຍ ຂ້ອຍພາຍຂ້ອຍເຂົ້າໄປຊິໄດ້ຂ້ອຍ ຂ້ອຍຊິໄດ້ກິນໄດ້. ອັນນີ້ກໍແລ້ວແຕ່ຜູ້ຫຼັກຜູ້ໃຫຍ່ວ່າເພິ່ນຊິໃຫ້ຫຼືບໍ່ໃຫ້. ຄັນເພິ່ນເວົ້າວ່າບໍ່ໃຫ້ ບ່າວບອດກັບບ່າວແອນ ບ່າວໄທກໍບໍ່ໃຫ້ ຊິໃຫ້ແຕ່ຊ່າງວຽງ ແລ້ວທີ່ເຫຼືອຊິໄວ້ໃຫ້ FC. ໂອ້ ແຮວບ່າວບອດ. ແມ່ນແລ້ວ ໃຫ້ບ່າວລີພ້ອມ ບ່າວລີສອງເລີຍ. ໂຕນີ້ຊິຊັກເດີ ຊັກ ຕົງຂຶ້ນ ບ່າວບອດຢາກໄດ້ນຳ ວ່າແລ້ວຢາກໄດ້ກໍໄດ້ ບ່າວບອດທີ່ ຄືເປັນຈັ່ງຊີ້ລົງແລ້ວ ເດ້ງມາໂຫຼດໃໝ່ອີກບາດ. ແລ້ວ ປິດເນັດນີ້ນີ້ ປິດເງິນແລ້ວເປີດເງິນ. ພໍ່ຈ້ອຍ ອັນນັ້ນ ເຮັດຫຍັງລະ? ພໍ່ຈ້ອຍຕັ້ງແຕ່ສົ່ງຂໍ້ຄວາມມາຫາບ່າວບອດ ວ່າເລື່ອງໃດ? ວ່າຂ້ອຍໄດ້ຫ້ອງນ້ຳແລ້ວໃດ໋ ລາວວ່າ. ໃສນະເພິ່ນ? ເອີ ເກັ່ງແທ້ ລາວອ້າງ. ຍິນດີນຳລາວພີ່ນ້ອງເນາະ ລາວໄດ້ເຮົາກໍຍິນດີນຳລາວພີ່ນ້ອງ. ເທື່ອເຮົາໄປຖ່າຍຄລິບລາວແລ້ວພໍໄດ້ເຂົ້າເນາະ. ບໍ່ແພ້ລາວເນາະນີ້ວ່າ ຂ້ອຍງຶດລາວ. ແລ້ວມີແມ່ໃຈດີໄດ້ພໍ່ຈ້ອຍກໍໄດ້ ແລ້ວນັ້ນລະເປັນສະພານບຸນໃນມື້ນັ້ນກໍໄດ້. ລາວແບບວ່າລາວມີຜູ້ໃຫຍ່ໃຈດີຊັບພອດ ກໍດີໃຈນຳລາວ ເຮົາບໍ່ໄດ້ນັ້ນດອກ. ເກັ່ງເນາະ. ແມ່ນແລ້ວ ບ່າວບອດເດ້. ຮະ? ໄດ້ຫ້ອງນ້ຳແລ້ວບໍ່? ໄດ້ແຕ່ເຫິງແລ້ວ ຂ້ອຍໄດ້ແຕ່ບໍ່ທັນແລ້ວເຮືອນ. ເອົາໄວ້ນະ ໄວ້ປັນໝູ່ກິນແດ່ກ່ອນເນາະ. ຢາກກິນນະບໍ່ແອນ? ນ້ຳນະ. ທັງບ່າວລີຊິເລົ່າເພິ່ນບໍ່ແອນ? ເປັນຈັ່ງໃດ? ວານນີ້ລາວເມືອພຸ້ນລາວນະ ແມ່ເອົາຊີ້ນ 500 ບາດ ກິນເບິດຜູ້ດຽວ ໜ້ອຍ. ເງິນບໍ່ໄດ້ເສຍກິນເສີຍ. ແລ້ວບໍ່ຈ່ອຍໂທນຳເຈົ້າບໍ່? ບໍ່ເລີຍ. ໃຜຈະໂທນຳ? ເພິ່ນໂທຕັ້ງແຕ່ມື້ຢູ່ນຳກັນພີ້. ມີແຕ່ບ່າວວຽງໄຊຂ້ອຍ ມີແຕ່ບ່າວວຽງໂທມາ ມີແຕ່ບ່າວວຽງກັບອັນບ່າວຄຳໄພ ວ່ານີ້ໂທນຳ. ບໍ່ຈ່ອຍບໍ່ໂທບໍ່? ບໍ່ໂທ ບໍ່ຈ່ອຍກັບພໍ່ແພດນີ້. ມີສອງຄົນໂທນຳ. ເຮົາກໍເຫັນໃຈໝູ່ຢູ່ໃດ໋ ແຕ່ວ່າໝູ່ກໍເວລາມີບຸນມີງານກັບໝູ່ກໍຢາກໃຫ້ໄປຫາ ໄປອຸ່ນ ໄປຫຼິ້ນໄປນຳ ແຕ່ວ່າເຮົາກໍບໍ່ວ່າງອີ່ຫຼີວານນີ້ນະ. ຂໍໂທດຂໍອະໄພໝູ່ຫຼາຍໆເນາະ ໝູ່ແລ້ວກໍໝູ່ຄູ່ເນາະ. ດຽວໄວ້ໂອກາດໜ້າ ດຽວໄປຈັດເຕັມ. ເງິນບໍ່ ເວົ້າຢູ່ຫັ້ນທຸກປີເລີຍ ວ່າໂອກາດໜ້ານີ້ເນາະ. ດຽວໄປຈັດເຕັມເຮືອນບໍ່ບອດເນາະ. ວ່າພາດແລ້ວວານນີ້ ສາເຫດທີ່ບໍ່ໄດ້ໄປນະ ຄາວຽກໜ້ອຍໜຶ່ງ. ຖາມເພິ່ນດູວຽກນະ. ວຽກຫຍັງນະ? ວຽກໃນຄອບຄົວນີ້ແຫຼະ. ມີເຫັນບໍ່? ເລີຍບໍ່ໄດ້ໄປວານນີ້ ທີແລກຕັ້ງໃຈວ່າຊິໄປຢູ່. ເອີ ເວົ້າແບບນີ້ຊະ ເລື່ອງຫຼິ້ນເລື່ອງກິນນີ້ພັກໄວ້ກ່ອນປີນີ້ ເພາະວ່າໝໍດູທ້ວງບ່າວລີບໍ່ໃຫ້ຊຸມແຊວ. ຮະ? ໂອ້ຍ ເມື່ອຍເດ້ ເວົ້າເອງເດ້. ໝໍດູທ້ວງບ່າວລີອີກແລ້ວ. ໝໍດູທ້ວງແຕ່ມື້ນັ້ນເດ້. ເອີ ແຕ່ມື້ເຮົາແຕ່ງແກ້ນະ ວ່າບໍ່ໃຫ້ຊຸມແຊວເດີເຈົ້າ. ບໍ່ໃຫ້ ຄຸຍກັບໝູ່ຄູ່ຮອດຄ່ຳໜຶ່ງ. ມັນບໍ່ແມ່ນຊຸມແຊວແບບກິນເຫຼົ້າກິນເບຍຫັ້ນນະ ຊຸມແຊວຫຼາຍຄົນ ແບບວ່າໄປງານນັ້ນງານນີ້ກໍບໍ່ໃຫ້ໄປ ນອກຈາກວ່າໄປແລ້ວຟ້າວໄປຟ້າວມາ. ດຽວເຂົາຈະຂັດ ບໍ່ໃຫ້ຊຸມແຊວຫຼາຍຄົນ ຢ້ານເສຍເງິນຊື້ເບຍ ເພິ່ນວ່ານະ. ແມ່ນບໍ່? ເພິ່ນເວົ້າຊີ້ ເຈົ້າກໍເປັນນັ້ນນະ ເຈົ້າເມຍຮ້າຍເນາະ. ແມ່ນບໍ່ ບອດ? ບ່າວແອນກິນຫຼາຍ ໄປແຕ່ເຊົ້າຈົນ 8 ໂມງ ກິນບໍ່ເມົາໄດ້ບ່າວແອນນະ ກິນແລ້ວສອງປອງຍັງບໍ່ເມົາ. ເກັ່ງເນາະ. ປົກກະຕິໝູ່ນີ້ປອງໜຶ່ງກໍໄປລະ. ກິນຍາມໃດກໍເມືອຕາມຫຼັງໝູ່ ບ່າວແອນ ເລີຍບໍ່ໃຫ້ຊຸມແຊວ. ຖາມບ່າວບອດດູ ຖ່າຍເລື່ອງໃດນີ້? ຖ່າຍເລື່ອງໃດບ່າວບອດນີ້ ເວົ້າ ນອນເປນີ້ກໍຖ່າຍເອົາກັນຕິດນີ້ນະ. ຖ່າຍເລື່ອງຖົງ ເລື່ອງຂອງໃຜໃນຖົງນະ ເວົ້າເລີຍ. ຖົງນະ ເພິ່ນຝາກມາໃຫ້ FC. ມີຈັກຖົງບ່າວບອດ? ໂຍ ຈັກແຫຼະ ເຈົ້າກໍມີລຸ້ນນະ ບໍ່ຈັກ. ໄດ້ແພງ ພວກໄດ້ແລ້ວຢ່າເພິ່ນ ພວກໄດ້ແລ້ວເພິ່ນບໍ່ໃຫ້. ແລ້ວຖົງຍັງບໍ່ຂາດ ເພິ່ນຊິໃຫ້ພຽງ ມີແຕ່ຊ່າງວຽງກັບ FC ນະ. ບໍ່ໄດ້ຂ້ອຍ ໃຫ້ FC ພໍ່ຕູ້ສອງຄົນໃຫ້ເດືອນນະ. ເອີ ລາງເທື່ອເພິ່ນໃຫ້ພໍ່ຕູ້ກໍມີ. ລາວຊິເອົາໄປໃສ່ຫຍັງ? ລາວຢາກໄປໃສ່ຫຍັງ? ບໍ່ ຢາກໃຫ້ລາວໄປໃສ່ລູກຫີນໄປຍິງ ໄປໃສ່ລູກຫີນ ໃສ່ເຫຼັກກະປູໄປຕອກ ມັນກໍເສຍດາຍໂພດ. ບໍ່ແລ້ວ ເທື່ອເພິ່ນເຂົ້າເມືອງເຂົ້າຫຍັງເພິ່ນກໍພາຍ ເຂົາເຈົ້າ ບໍ່ ກັນຫຼາຍ ພັນປີຍັງບໍ່ໄດ້ເຂົ້າເມືອງເທື່ອໜຶ່ງ. ບໍ່ໄດ້ຄືບ່າວແອນຮັກສາ ມື້ນີ້ຈົນບ່າວບອດບໍ່ໄດ້ເຫັນວ່າຂ້ອຍຖືຖົງແຕ່ລະເທື່ອ. ນີ້ເຈົ້າຊິພາຍສອງຖົງຢູ່ບໍ່? ເອົ້າ ບໍ່ແລ້ວ ຖົງໂຕນີ້ເກົ່າລະ ເກົ່າກໍພາຍ ກໍເກົ່າກໍມັນບໍ່ໄດ້ຂາດເນາະ. ນະ ບໍ່ຂາດແນວໃດ ຊ່ຳນັ້ນກໍວ່າຂາດລະ ເບົາລີ ຊ່ຳນີ້ກໍໂອເຄເດ້ ເບົາລີນະ ບໍ່ໄດ້ນັ້ນເດ້. ຂ້ອຍຢ້ານມັນເຫ່ຍ ພາຍເປັນປີສອງປີ. ຂ້ອຍກັບຊຸມເຈົ້າໃຜໄດ້ກ່ອນໄດ້ຫຼັງ? ເຈົ້າໄດ້ກ່ອນ ເຈົ້າໄດ້ກ່ອນ ແຕ່ວ່າຖົງໃຜຍັງງາມເບິ່ງ. ຖົງໃຜງາມກັນນະ ແຕ່ວ່າມັນບໍ່ຄ່ອຍຂາດ. ໂອ້ຍ ຖົງຂ້ອຍຍັງງາມແຮງອີ່ຫຼີເດ້ ຄົນຮັກສາຂອງເດ້. ເປັນຫຍັງ ຂ້ອຍກໍວ່າຮັກສາຢູ່ຫັ້ນນະ ພັດຂາດຊ້ຳຫັ້ນນະ ຈົກເຂົ້າໄປເງິນເຫ່ຍຢູ່ນີ້. ຂອງຂ້ອຍຍັງງາມເນາະ ງາມ. ເບົາລີບໍ່ເຫ່ຍເງິນ ບໍ່ມີເຫ່ຍ ບໍ່ມີເງິນ ສະເພາະຍັງບໍ່ມີເງິນໃສ່ກະເປົາຂ້ອຍນະ ມັນຖົງຂາດ. ເງິນເຮັດໃດຈັ່ງຂາດ ວ່າໄປພາຍແນວໃດ ບໍ່ທະນຸຖະໜອມຈັກເດ້. ທະນຸຖະໜອມແລ້ວ ມັນຫາກໃຊ້ງານໜັກ ຈີກມັນຍັງບໍ່ຂາດນີ້. ເຈົ້າກໍລອງຄິດເບິ່ງແດ່ ແມ່ນຊິວ່າບໍ່ທະນຸຖະໜອມ ລົດຊື້ຮ້ານດຽວກັນ ຍີ່ຫໍ້ດຽວກັນ ບາງຄັນມັນຍັງເພ. ແມ່ນບໍ່ບອດ? ເອີ ເພກໍບໍ່ແມ່ນວ່າເພິ່ນຊິເອົາໃຫ້ໂລດ ບໍ່ແມ່ນເພິ່ນຊິມາຄຸມ ບໍ່ແມ່ນຊິມາຄຸມເອົານຳຂ້ອຍ ມັນແລ້ວແຕ່ເພິ່ນໄດ໋ນະ. ຄຸມເອົາໂລດບໍ່ບອດນີ້ເນາະ. ເອີ ບໍ່ແມ່ນ ບໍ່ໄດ້ ແບບນັ້ນບໍ່ໄດ້ ບໍ່ໄດ້. ຢ່າແລ້ວຊັ້ນນະ ເນາະ ບໍ່ ນ້ອຍໃຈແລ້ວບໍ່? ບໍ່ໄດ້ນ້ອຍໃຈ ຊັ້ນເອົາເຄື່ອງຈັກຜ້າມາເນາະ ໃຫ້ບ່າວແອນ ວ່າໃຫ້ ເອີຍ ຊິດ່າຂ້ອຍ. ເຄື່ອງຈັກຜ້າໃຫ້ບ່າວແອນເດີ ແລ້ວບ່າວແອນນີ້ເອົາຖົງໂຕນີ້ໃຫ້ເລີຍ. ຍັງງາມກວ່າດອກ ຍັງບໍ່ມີບ່ອນຜິວເລີຍ. ບໍ່ໄດ້ມີບ່ອນຜິວ ບໍ່ໄດ້ມີບ່ອນຂາດເດ້ ມີ ແຕ່ ປ່ຽນກັນບ່າວແອນ. ອັນນີ້ໜ້ອຍໜຶ່ງ ແທ້ຖົງນີ້ລາຄາຊ່ຳກັນໄດ້ເຄື່ອງ ບ່າວແອນ ປ່ຽນກັນໄປ ຖົງນີ້ ນະ ມັນກໍບໍ່ ຈະປົດປ່ຽນດຽວນີ້ ບໍ່ຕ້ອງຈົກຫຍັງອອກເລີຍ ຈາກຖົງໃຜກໍໄດ້. ແມ່ນບໍ່? ເອີ ມີຫຍັງເອົາໂລດໃນຖົງນະ. ເອົາແບບນັ້ນເລີຍບໍ່? ເອີ ໄປ ລູບໄຂ່ຕູ້ ຂ້ອຍມີໂທລະສັບຢູ່ນີ້. ກໍຢ່າເຈົ້າແລ້ວ ຂ້ອຍມີຫຍັງເຈົ້າກໍເອົາໃນນີ້. ກະແຈລົດກະບະຈະເດ້ ສົມມຸດມີກະແຈລົດກະບະຈະເດ້. ເອົາ ຂ້ອຍພັດບໍ່ໄດ້ຖືມາ. ສົມມຸດຈະຖືມາໄດ້ຊະ. ໂຍ ບໍ່ຊິສົມມຸດຫຍັງ ຂ້ອຍພັດບໍ່ຊວນປ່ຽນ. ບໍ່ຈ້ອຍບໍ່ ບໍ່ຊວນນະ. ບໍ່ ບໍ່ຫຼໍ່ແຮງເລີຍ. ແລ້ວຊິໄດ້ມາເບິ່ງແດ່ ໄວ້ສົ່ງໃຫ້ຂ້ອຍແດ່ເດີ. ຢາກເຮັດແນວນັ້ນນະ ເອົາຮູບໜ້າປົກ ໜ້າປົກ ຫຼໍ່ແຮງ. ຢ່າແມ່ບໍ່ແອນ ມາຮອດໃໝ່ໆ ມາຂໍຖ່າຍຮູບ ເລີຍເກັກຫຼໍ່ໃຫ້. ສົ່ງໃຫ້ພໍ່ແພດເດີ ມາເບິ່ງກັນ. ບໍ່ ຂ້ອຍສົ່ງໃຫ້ພໍ່ແພດກ່ອນນີ້. ອີ ຍົກພໍ່ແພດກ່ອນນີ້. ສົ່ງພໍ່ແພດກ່ອນ. ໄຫວ້ດີເຖີດ. ໂອ້ຍ ເບື່ອຈັດວັນນີ້ ຈັດການເລີຍ ກໍມາຖ່າຍເອົາກັນເນາະ. ໂຍ ຊິສຳພາດເບົາຫຼີຢູ່ເດ. ເລື່ອງໄປແລ້ວ ໃຜຫຼໍ່ແທ້ນີ້ ອີ ຫຼໍ່ອີ່ຫຼີ. ໃສ່ເບິ່ງນະ ໃຫ້ FC ເບິ່ງນຳ ເບິ່ງແດ່ພີ່ນ້ອງ. ບ່າວບອດຂີ່ລົດມາຈອດ ແລ້ວພັດບ່າວແອນມາຂໍຖ່າຍຮູບ ບ່າວບອດລະເຮັດແບບນີ້ອ້າວ ຈຳດາບຄວາຍເນາະ. ນັ່ງແລ້ວພັດຖ່າຍຮູບສົ່ງໃຫ້ກັນ. ສົ່ງໃຫ້ພໍ່ແພດແຫຼະ ສົ່ງໃຫ້ຮອດຜູ້ສາວ ສົ່ງໃຫ້ສາວແຕດີກວ່າ. ສົ່ງເລີຍ ສົ່ງໃຫ້ສາວແຕເດີ ສົ່ງເລີຍ ສົ່ງໄປເລີຍ ຈຳສົ່ງຕໍ່ເລີຍ. ສົ່ງໃຫ້ບ່າວຈ້ອຍກ່ອນ. ເອົາໃຫ້ບ່າວຈ້ອຍນັ້ນນະ ສົ່ງໃຫ້ບ່າວຈ້ອຍ. ໃຫ້ກິນ ບ່າວຈ້ອຍ ໃຫ້ກິນນ້ຳກິນນີ້ນະ ໃຫ້ກິນ ຢ່າກິນ ເບິ່ງ ເຮົາຊິລົງຄລິບນີ້ບໍ່? FC ຖ້າເບິ່ງຂ້ອຍແລ້ວນີ້. ຄົນຊິໄດ້ຜິດກັນມື້ນີ້ເດ້ ຕີກ້ອງຈະກັນບໍ່ຢ່າເດ້. ແລ້ວຍັງເອົາອູ່ຂ້ອຍແຕ່ລະຄົນ ໄປຖ່າຍຄລິບໄປໄໝ? ຈັກໜ້ອຍເຮົາລົງຄລິບນີ້ແລ້ວ ເຮົາຈະໄປຖ່າຍຄລິບເຈົ້າລະ ຈັ່ງມານອນ. ເຮັດຫຍັງເດ້? ເປັນຈັ່ງໃດຄືບໍ່ໄປຫຼິ້ນສົງການ? ຮະ? ມາຫາພໍ່ແພດກ່ອນ. ຄືບໍ່ໄປຫຼິ້ນສົງການ? ຊວນພໍ່ແພດກ່ອນເນາະ. ມາແກ້ກະເບົາ ຊວນເຂົາມາແກ້ກະເບົານີ້ ຄັກເດ້. ບໍ່ໄດ້ຮັບໄດ້ພໍ່ແພດ. ເຈົ້າໂທນະ. ບ່າວຄຳໄພບອກແລ້ວ ບອກໃຫ້ເອົາອາຈານບອດໄປຝາກນຳສາວໃບ. ເປັນຫຍັງນະ? ບອກພໍ່ແພດເອົາໄປຝາກນຳສາວໃບວ່າ ເຫັນໜ້າຂີ້ຮ້າຍ. ເຈົ້າຄຳໄພເວົ້ານະ. FC ຊິດ່າເບົາຫຼີແລ້ວ. ດ່າຫຍັງນະ? ວ່າເບົາຫຼີປິດລັອກບ້ານນ້ອງແຕ ເອົາກະແຈມາໃສ່. ແລ້ວເຮັດຫຍັງຈັ່ງອັນບໍ່ປັ່ນກະເປົາໝູ່? ເອົ້າ ຜູ້ໃຫຍ່ເພິ່ນບໍ່ໃຫ້ປັ່ນເນາະ. ຊ່ຳອັນນັ້ນແລ້ວນີ້ກະເນາະ ຊ່ຳໂຈນເນາະ. ບໍ່ເຫັນຢາກໄດ້ບໍ່ ຄັນເພິ່ນບໍ່ປັ່ນນະ? ເພິ່ນບໍ່ໃຫ້ກໍເອົາບໍ່ໄດ້. ຄັນເພິ່ນໃຫ້ກໍເອົາໄດ້. ບໍ່ຕ້ອງເປັນຄົນຈັ່ງຊີ້ ອາຈານ ບໍ່ແມ່ນ? ວ່າແຫຼະ ຢ່າແຫຼະຊະ ເວົ້າຫຍອກຊື່ໆ ຂ້ອຍກໍໄດ້ເນາະ ບໍ່ແມ່ນ? ອ້າວ ແມ່ນເຮົາຊິເອົາ ໄປຊິໄປເອົາໄດ້ ບໍ່ເປັນ. ເອົ້າ ສຳລັບຄລິບນີ້ເນາະ ຊິໄດ້ຈົບຄລິບພຽງຊ່ຳນີ້ແລ້ວ. ຈົບເຖີນ ເນາະ ບໍ່ແອນ? ຈົບແລ້ວແລ້ວບັດນີ້. ຕ້ອງຂໍໂທດຂໍອະໄພທາງ FC ພີ່ນ້ອງທີ່ເຂົ້າມາເບິ່ງມາຊົມເດີ ພີ່ນ້ອງເດີເນາະ. ມາສະໄລສະໄລແຮງຕິ. ຄລິບນີ້ມັນອາດຊິເນື້ອຫາໄມ່ມີ ພີ່ນ້ອງເອີຍ ສາລະກໍຢາກໄລ່ແດ່ຈັກໜ້ອຍ. ໂທບອກຄຳໄພມານະ. ຕ້ອງຂໍອະໄພນຳ ພີ່ນ້ອງເອີຍ. ມາຫຼາຍຄົນມັນຈຶ່ງມີແນວຖ່າຍ.